ເດັກສາວບ້ານນອກ ທໍ່ເຫຼືອຊີວິດ ອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ ຈາກນາ ມັນກົງເລີຍນະນີ້ນະ. ກົ້ມກາບລົງດິນ. ຢ້ານບໍ່ລູກ ຖ້າວ່າເພິ່ນຊິຜ່າ? ຢ້ານ. ຢ້ານບໍ່? ແຕ່ຄັນເພິ່ນວ່າຜ່າອີ່ຫຼີເດ ໃຫ້ມັນຊື່ ລູກຊິເຮັດແນວໃດ? ຊິສູ້ບໍ່? ອໍ ຊັດແຮງ ຂີ້ຝຸ່ນໜ້າລົດນີ້ ອີກກ້ອງໜຶ່ງຫະ ຊັດແຮງ. ດຽວເຊັກເບິ່ງລາຄານ້ຳມັນກ່ອນ. ເຊັກເບິ່ງຫວ່າງນີ້ແຫຼະ. ໂອ້ ກາຊວນ 51,000. ຮະ? ແມ່ນບໍ່ນະ? ຍັງບໍ່ຮູ້ ຍັງໃສ່ດູ. ແມ່ນບໍ່ນະ? 51 41 ແອັດຊັງ 41 ກາຊວນ 51. ໂອ້ ລື່ນກັນຫຼາຍແທ້. ລື່ນ 10,000 ເຕັມຖັງວ່າ ເຕັມຖັງວ່າ. ເຕັມຖັງ. ລ້ານໜຶ່ງໄດ້ 19 ລິດ. ເນາະ ເອີ ນ້ຳມັນໄອມັນຍັງຫຼາຍຢູ່. 19 ລິດ ແວ່ເຊເວັນບໍ? ໂອ້ ເຄິ່ງ 51 ສຸດຍອດ 51,000. ຄັນລົດແອັດຊັງຫັ້ນນະ ລົດນ້ຳມັນແອັດຊັງ. ເອົ້າ 800,000. ບໍ່ ລົດກ່ອນຊົ່ວຄາວ ຂີດນ້ຳມັນບໍ່ຂຶ້ນ. ເຖິງ 800,000. ມັນຄືບໍ່ຂຶ້ນວະ? ເດ້ ນີ້ ປົກກະຕິມັນກໍເຕັມ ຫຼືວ່າມັນຄ່ອຍຂຶ້ນບໍ? ຄ່ອຍຂຶ້ນຕິ. ຫຼືວ່າມັນຄ່ອຍຂຶ້ນບໍ? ເບິ່ງອີ່ພໍ່ມອດລົດແລ້ວ ອີ່ພໍ່ສະຕາດໃໝ່ເນາະ. ແບັດກ້ອງສົ້ມແລ້ວເດີ. ນີ້ ບໍ່ເຕັມ. ເປັນຫຍັງວະ? ບໍ່ວ່າເຂົາໃສ່ນ້ຳມັນໃຫ້ບໍ່ເຕັມ. ໂອ້ ບໍ່ເຕັມຊ້ຳ 800,000. ມັນຈັກລິດ? ກະດຽວ 20 ລິດໜຶ່ງ. ອັນນີ້ມັນຍັງເຄິ່ງຂີດພຸ້ນນະ ເຕີມຂຶ້ນໜ້ອຍດຽວ. ອີ່ຫຍັງວະ? ຂີດບໍ່ເຖິງກໍມີ. ບໍ່ແມ່ນເຮົາໂດນໂກງບໍ່ໃສ່ ຕິ? ບໍ່ໄດ້ສຶກສາກ່ຽວກັບຫົວຈ່າຍນ້ຳມັນເດີ. ປົກກະຕິມັນຕ້ອງ ເອົາ ລອງເບິ່ງ ລອງເບິ່ງ ລາງເທື່ອມັນເຕັມ. ມາ ສະຫຼຸບບາດນີ້ ສະຫຼຸບໄດ້ລະພີ່ນ້ອງເອີຍ ກໍຄືນ້ຳມັນຢູ່ປະເທດລາວເຮົາບໍ່ໄດ້ຂາດເນາະ ແຕ່ວ່າລາຄາສູງແບບສຽດຟ້າເລີຍ. ຄິດເບິ່ງວ່າ 15 ລິດ 800,000 ກີບ 800,000 ນີ້ຕົກຢູ່ປະມານ 1,200. 15 ລິດຕໍ່ 1,200 ເກືອບລິດລະ 100 ບາດນະ ລິດໜຶ່ງຕົກຢູ່ 80 ບາດບໍ ປະມານນັ້ນ. ໂອ້ ປວດຫົວເລີຍ. ເຮົາຊິໄປທາງໃດໄດ້ເນາະ ແບບຊີ້ນະ. ຢູ່ເຮືອນປູກຜັກກິນເອງເອົາ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ພວກເຮົາພີ່ນ້ອງ ກັບການມາຊື້ເຄື່ອງໃຫ້ກັບຫຼ້ານ້ອຍ ກໍດຽວລໍເບິ່ງວ່າຫຼ້ານ້ອຍຊິໄດ້ເຄື່ອງຫຼາຍສ່ຳໃດເນາະ. ເພິ່ນເຮັດທາງ ເຮັດທາງດີແລ້ວ. ເບິ່ງນີ້ ຫຼັບໄປນີ້ ຜູ້ຊ່ອຍອີ່ພໍ່ຕາກ້ອງເຮົາຫຼັບຮຽບຮ້ອຍ. ໂອ້ ແຖວນີ້ກຳລັງບຸກເບີກ ເຮັດດິນປຸກເຮືອນ. ປາດໂທ້ ເບ້ຍຢາງ ນ້ອງເອີຍ ຢາກເອົາໄປປູກເດ້ ເອົາໄປປູກຢູ່ສວນບ່າວຕຽງ ເບ້ຍຢາງ. ປູກຢາງກໍບໍ່ເນາະ 3 ເຮັກຕາ. ເອົາ ດຽວແວະເຂົ້ານີ້ກ່ອນນິດໜຶ່ງ ນິດໜຶ່ງ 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 ນິດໜຶ່ງ. ດຽວແວະຢາມນ້ອງທິຈັກໜ້ອຍໜຶ່ງ. ທົງໄຊເອີຍ ຮອດແລ້ວລູກ ຮອດແລ້ວຈ້າ. ມາ ມາພີ້ ມາ ອ້າຍທົງໄຊ. ເຂົ້າມາເອົາໃຫ້ນ້ອງໄວ້. ນີ້ ອັນນີ້ອ້າຍທົງໄຊເດີລູກເດີ. ຂອບໃຈ. ເອົາ ຊື້ໝາກຂາມມາໃຫ້. ນີ້ແຫຼະ ຊື່ທົງໄຊ ອ້າຍທົງໄຊເດີ. ໄດ້ຮູ້ເພິ່ນ ອັນນີ້ແຫຼະເປັນອ້າຍ ອັນນີ້ແຫຼະເປັນນ້ອງເດີລູກເດີ. ນ້ອງສາວ ເປັນເອື້ອຍອັນນ້ອງນ້ຳ ແລ້ວເປັນນ້ອງອ້າຍທົງໄຊເນາະ. ນີ້ອ້າຍທົງໄຊນີ້ແຫຼະລູກພໍ່ຕຽງ ເປັນຄົນທີສອງ ຜູ້ນີ້ນະ. ບັດນີ້ລະເປັນອ້າຍນ້ອງກັນເດີ ເປັນອ້າຍນ້ອງກັນບັດນີ້. ອ່ະລູກ ອ່ະ ຖືໃຫ້ພໍ່ໄດ້. ເດ້ ໂຕະ ອັນຕັ້ງອັນນັ້ນຂຶ້ນລູກ ເອົາມາຮົ່ມພີ້ລູກ. ບໍ່ແດດຫວາ? ດີໄວໆເດີບັດນີ້ເດີ. ມະຂາມນີ້ມັກແມ່ນບໍ່? ມັກ ມັກແຮງ. ລອງເບິ່ງວ່າມັນຊິແຊບບໍ່? ລອງເບິ່ງເດີ. ລະວັງເດີ ມະຂາມສົ້ມໄດ໋. ຢ້ານເຈີມະຂາມສົ້ມໄດ໋ ອ້າຍເວົ້າ. ຍັງນ້ອງນ້ຳ ນ້ອງນ້ຳໄດ້ເຫັນແລ້ວເນາະ? ເຫັນແລ້ວ. ຍັງອ້າຍໂທນີ້ເນາະ ຍັງບໍ່ເຫັນເນາະ. ມື້ແລງຈັ່ງໄປຮູ້ຈັກດຽວເນາະ ແລ້ວຈັ່ງໄປຮູ້ຈັກອ້າຍໂທນີ້. ອັນນີ້ ໂອ້ຍ ຈັກເພິ່ນຊິລົງມາຢູ່ບໍ່? ຂຶ້ນໄປພຸ້ນ ຂຶ້ນໄປພຸ້ນເອົາ. ກິນ ໂອ້ ກິນກັບເຂົ້າ ມັກ ເພິ່ນມັກກິນກັບເຂົ້າ. ກະຖືວ່າບ່າວຕຽງກະໄດ້ໃຫ້ໂອກາດ ສ່ຳໄດ້ໃຫ້ຊີວິດໃໝ່ກັບເດັກນ້ອຍຄົນໜຶ່ງທີ່ຢາກເຂົ້າໂຮງຮຽນຫັ້ນນະ. ຕອນທີ່ບ່າວຕຽງໄປສຳພາດເພິ່ນໃນມື້ນັ້ນ ກະຖືວ່າໄດ້ຮັບຄວາມເອັນດູສົງສານຈາກພໍ່ແມ່ FC ຫຼາຍຄົນ ກະເລີຍເປັນທີ່ໄປທີ່ມາທີ່ວ່າໄດ້ລະດົມທຶນຊ່ອຍນ້ອງທິ ຈົນເພິ່ນໄປໄດ້ແລ່ນຫັນ. ປີໜ້າກະເຂົ້າໂຮງຮຽນເນາະ ປີໜ້າກະເຂົ້າໂຮງຮຽນໄດ້ເນາະ. ບັດໃກ້ຊິຮອດມື້ເຂົ້າໂຮງຮຽນ ຈັ່ງຊິໄປຫາເນາະ ແລ້ວກະໄປຈົດຊື່ ຈົດຊື່ເຂົ້າ ເຂົ້າຫ້ອງໃດບັດນີ້? ປ.5 ໄດ້ລະໃບປະກາດ ປ.5 ໄດ້ແລ້ວ ກະເຂົ້າ ມ.1 ເຂົ້າ ມ.1 ຕໍ່ ກະບໍ່ທັນໝູ່ປີໜຶ່ງເນາະ ໝູ່ຮຽນກ່ອນປີໜຶ່ງ. ດີແລ້ວທີ່ເຮົາດີຄືນມາ ເຮົາໄດ້ຮຽນຕາມຫຼັງໝູ່ ແຕ່ເຮົາກະຍັງດີ. ຂະຫຍັບມາໃກ້ໆດູ ເອົາອີ່ພໍ່ຖາມ ອີ່ພໍ່ຊິຖາມເພິ່ນ ອີ່ພໍ່ຊິຖາມນ້ອງທິເດີ. ມາລູກ ຜູ້ໄປນັ່ງພຸ້ນໄປ ມັນຈັ່ງບໍ່ແດດໄປ. ຜູ້ຂຶ້ນນັ່ງນຳອ້າຍຢູ່ເທິງກະໄດ້ໄປ. ຫຍັບໄປອີກພຸ້ນນະ ມັນແດດນະລູກ ໄປ. ແດດນະນີ້ ມັນແດດນີ້ ໄປ. ດຽວ ນີ້ຄືນ້ອງທິ ພີ່ນ້ອງ ເພິ່ນກະດີໄຄແນ່ລະ ດີໃຈເພິ່ນໄດ້ກິນໄດ້ໝາກຂາມເຮີ້ຍ. ດີໃຈ. ດົນແລ້ວບໍ່ ບໍ່ໄດ້ກິນໝາກຂາມ? ກະໄດ້ກິນຢູ່ ເຂົາຊື້ມາ ແລ້ວ ເຂົາກະຊື້ມາໃຫ້ຢູ່ເນາະ ເຂົາກະຊື້ມາກິນ ແລ້ວເຂົາກະເອົາໃຫ້ກິນນຳ. ກິນກັບເຂົ້າບໍ່? ໂດຍ. ເອົາ ດີໃຈນຳນ້ອງເພິ່ນ ໄດ້ດີໄດ້ເຊົາລະ. ດຽວພໍ່ຕຽງຖາມຈັ່ງຊີ້ ຢາກເຂົ້າໂຮງຮຽນແຮງແລ້ວບໍ່? ແຮງ. ແຮງແລ້ວ. ໂດຍ. ຄັນສ່ຳນີ້ນີ້ໄປໄດ້ແລ້ວບໍ່ໂຮງຮຽນ? ຍັງໜ້ອຍໜຶ່ງ ຄັນໄປບໍ່ໄດ້ກະຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ ພໍດີພັກອີກເນາະ ພັກອີກ ປີໜ້າລະໄປ. ໂດຍ. ປີໜ້າລະໄປ ແຕ່ວ່າກະດູກເຈົ້າຕ້ອງຂຶ້ນໄປກວດກ່ອນ. ໂດຍ. ເພາະວ່າກະດູກນີ້ມັນໜ້າຈະບໍ່ດີເອງແລ້ວລະ ບໍ່ຕຽງເບິ່ງຕ້ອງໄດ້ຜ່າ ອົດເອົາເດີ ອົດເອົາ. ອັນນີ້ກໍຂໍກຳລັງຈິດກຳລັງໃຈ ຂໍກຳລັງຈິດກຳລັງໃຈຈາກພໍ່ແມ່ FC ເຈົ້າລູກ. ຂໍໃຫ້ພໍ່ແມ່ FC ຊ່ວຍຫຼານແດ່ເດີ ຫຼານຢາກດີ ຫຼານຢາກໄປໂຮງຮຽນໄວໆ ຂໍໃຫ້ຊ່ວຍຫຼານ ຜ່າຕັດ ຜ່າຕັດໃຫ້ດີ ໃຫ້ຫຼານດີໄວໆ ຫຼານຢາກໄປໂຮງຮຽນນຳໝູ່. ຫຼັງສົງການ ຫຼັງສົງການນີ້ກໍຊິພາເພິ່ນຂຶ້ນໄປຫາແພດໝໍຢູ່ນະຄອນຫຼວງວຽງຈັນອີກພີ່ນ້ອງ. ແຕ່ວ່າສິ່ງທີ່ພວກເຮົາຂາດກໍຄືງົບປະມານໃນການຂຶ້ນໄປຫາແພດເນາະ. ອັນນີ້ຍັງບໍ່ທັນໄດ້ເວົ້າເຖິງການປິ່ນປົວເນາະ ຄ່ານ້ຳມັນ ຄ່າກິນ ຄ່າຢູ່ນີ້ ບ່າວຕຽງຄິດວ່າໜັກໜາສົມຄວນຢູ່ ໃນຍຸກທີ່ນ້ຳມັນແພງແບບຊີ້ນີ້. ຄິດເບິ່ງວ່າຈາກທ່າແຂກມານາກາຍ ຈາກນາກາຍມາທ່າແຂກນີ້ກໍຍັງເປັນລ້ານແລ້ວເນາະ. ບັດນີ້ຂຶ້ນໄປວຽງຈັນນີ້ຄືສາມສີ່ທົບ. ບ່າວຕຽງກໍອຸກອັ່ງນຳຢູ່ພີ່ນ້ອງ. ຖ້າວ່າໃຫ້ເພິ່ນໄປເອງ ກໍຈັກຊິເອົາງົບປະມານຢູ່ໃສເນາະ. ຢາກໃຫ້ພີ່ໃຫ້ນ້ອງນີ້ຊ່ອຍກັນຕື່ມອີກ ໃຫ້ມັນສຸດກົກສຸດປາຍ ໃຫ້ນ້ອງເພິ່ນໄດ້ປິ່ນປົວຮັກສາໃຫ້ມັນດີມັນເຊົາ ເພື່ອຈະໄດ້ມາເຂົ້າຮຽນໃຫ້ນຳໝູ່ອີກຄັ້ງໜຶ່ງ ເຖິງວ່າຊິບໍ່ທັນໝູ່ກໍຕາມເນາະ. ໂດຍ. ກໍຂໍເຂົ້າ ແຕ່ວ່າຄັນເຂົ້າໃນສະພາບນີ້ເລີຍນີ້ບໍ່ໄດ້. ຖ້າກະດູກເຈົ້າຍັງຄົດຍັງໂຂຢູ່ ເຈົ້າໄປນັ່ງບໍ່ໄດ້ດົນດອກ. ນັ່ງນຳໝູ່ ຮຽນນຳໝູ່ ມັນກໍຍັງບໍ່ທັນໄດ້ ເຖິງວ່າຈະແຂງແຮງ ແຕ່ກໍຍັງບໍ່ທັນໄດ້ດີ 100% ຫາກໍໄດ້ແຕ່ 70% ຕາມທີ່ບ່າວຕຽງຄຳສັງເກດເນາະ. ກະຖ້າເປັນປີໜ້ານີ້ກໍຕົກໄປພາກຮຽນໜຶ່ງ ເສັງພາກຮຽນໜຶ່ງກໍຕ້ອງໄດ້ໄປຜ່າ ໄປຜ່າກໍຕ້ອງໄດ້ພັກຟື້ນອີກປະມານເປັນເດືອນ ຈັ່ງຊິໄດ້ເຂົ້າ. ແຕ່ແນວໃດກໍຂໍໃຫ້ໄດ້ເຂົ້າໂຮງຮຽນໃນປີໜ້າຕື່ມ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງທິຕື່ມພີ່ນ້ອງ ໃນການໄປຜ່າຕັດ. ກໍຢາກຂໍຄວາມຊ່ວຍເຫຼືອນຳພີ່ນຳນ້ອງຕື່ມອີກຫັ້ນແຫຼະວ່າ ຈະໄດ້ມີທຶນມີຮອນໄປຜ່າຕັດເພິ່ນ. ດຽວພໍ່ມາ ເອົາພີ່ຖາມຕື່ມອີກນີ້ພໍ່ ຄືຕອນນີ້ນີ້ ຖືວ່າສະພາບຈິດໃຈ ສະພາບຮ່າງກາຍກະໂອເຄຫຼາຍຢູ່ ແຕ່ກະດູກນີ້ ມັນຄືຊິບໍ່ດີຂຶ້ນເອງ ຕາມທີ່ເຮົາສັງເກດເບິ່ງ ກໍຄືແພດຄືໝໍເພິ່ນເວົ້າແຫຼະ. ທີແລກເຮົາກໍບໍ່ຄິດວ່າມັນຊິຍັງເປັນແນວນີ້ຢູ່ຫັ້ນນະ. ມັນຕ້ອງໄດ້ໄປຫາເພິ່ນອີກຫັ້ນແຫຼະ. ແຕ່ກໍຍາກຢູ່ ຄືທາງດ້ານທຶນຮອນເນາະ. ໂດຍ. ເງິນຄຳນີ້ກໍປິ່ນປົວແມ່ອີກ ກໍບໍ່ໄດ້ເຮັດໄດ້ຫາເລີຍ. ເອົາ ເບິດຄອບຄົວເຂົາເຈົ້າໄດ໋ນີ້ ແມ່ນບໍ່? ແມ່ນແລ້ວ ໄປຫາ ຫາ ເຝົ້າດຽວນີ້ ເຝົ້າແຕ່ດຽວນີ້ບໍ່ໄດ້ເຮັດໄດ້ຫາຫຍັງ ເລີຍ ຊື້ຢ່າງດຽວນະ ນັບແຕ່ນ້ຳກິນຊື່. ບັດນີ້ທັງອ້າຍນ້ອງອີ່ຫຍັງກະລູກຊາຍລູກສາວເນາະ ກໍຕ້ອງໄດ້ມາເຝົ້ານຳກັນ. ຄັນຜູ້ດຽວນີ້ບໍ່ລອດ ບໍ່ລອດ ໄດ້ຫາມໄປຫາມມາ ໄດ້ຫາມຜູ້ເປັນແມ່. ມັນໜັກ ແລ້ວມັນໜັກນຳວ່າເປັນຫຼາຍຄົນບາດດຽວ. ບັດນີ້ຄືເພິ່ນນີ້ກະສຸຂະພາບກໍບໍ່ໄດ້ແຂງແຮງປານໃດນີ້ ມັນກໍເລີຍເຮັດໃຫ້ຜູ້ທີ່ເປັນກຳລັງຫຼັກກໍສາມາດເຮັດວຽກໜັກບໍ່ໄດ້. ບັດນີ້ລູກໆທັງສອງຄົນທີ່ພໍເປັນກຳລັງໄດ້ເລັກນ້ອຍ ກໍຕ້ອງໄດ້ມາຊ່ອຍກັນອີກ. ປົກກະຕິແລ້ວຢູ່ບ້ານເຮົາ ເຮົາເຮັດຫຍັງ? ເຮັດສວນບໍ? ສວນຕົ້ນເຕັ້ນໄປນັ້ນແຫຼະ ສວນມັນຕົ້ນເນາະ. ແຕ່ບໍ່ເປັນຫຍັງ ມັນກໍພໍໄດ້ຊິໄດ້ຢູ່ດອກເລັກນ້ອຍ ເຜົາຖ່ານ. ກໍພໍໄດ້ຊື້ຢູ່ຊື້ກິນຢູ່ເນາະ ເຫຼືອໄມ້ ຊ່ວງກໍ ກໍພໍໄດ້ບັນເທົາຄອບຄົວ ໃຫ້ລູກໄດ້ເຂົ້າໂຮງຮຽນຫັ້ນ ຫຼາຍແນວເຮັດຢູ່ດອກ ແຕ່ຢູ່ບ້ານ. ຄັນວ່າແມ່ເມຍນີ້ກໍໄຄແດ່ເນາະ ຢ່າງນ້ອຍກໍລຸກໄດ້ໄປເປັນນະເນາະ. ກໍພໍໄດ້ຊ່ອຍຕົວເອງຫັ້ນນະ ພໍໄດ້ຊ່ອຍຕົວເອງນີ້ກໍຊິໄຄ ແຕ່ນີ້ມັນກໍຍາກ ກໍເຫັນໃຈຢູ່ພີ່ນ້ອງ. ນີ້ລະຈັ່ງວ່າບ່າວຕຽງຈຶ່ງຢາກມາຂໍວອນພໍ່ແມ່ພີ່ນ້ອງ FC ບ່າວຕຽງຄຳນາກາຍ FC ນ້ອງທິ ອີກຄັ້ງໜຶ່ງ ໃນການຢາກພານ້ອງເພິ່ນໄປພົບຊື່ໆໃດ໋ ງວດນີ້ໃດ໋ ຄືໄປພົບເພິ່ນເພື່ອວາງແຜນໃນການຮັກສາເທົ່ານັ້ນຊື່ໆ ຍັງບໍ່ທັນໄດ້ເວົ້າເລື່ອງຮັກສາ ຄ່າຮັກສາເທົ່າໃດ ອັນນີ້ເຮົາກໍຍັງບໍ່ທັນໄດ້ເວົ້າເຖິງເລີຍ. ແຕ່ແນວໃດກໍຍັງຂໍຄວາມເມດຕາ ຂໍຄວາມກະລຸນາຈາກພໍ່ໆແມ່ໆ FC ເບິດສູ່ຄົນນັ້ນແຫຼະ ໄດ້ຊ່ອຍເຫຼືອນ້ອງເພິ່ນມາແຕ່ຕົ້ນ ແລ້ວກໍຢາກຊ່ອຍໃຫ້ສຸດກົກສຸດປາຍ ຊ່ອຍໃຫ້ຈົນນ້ອງເພິ່ນໄດ້ພາຍກະເປົາໄປໂຮງຮຽນພຸ້ນແຫຼະ ກໍວ່ານຳພໍ່ແມ່ FC ແບບນັ້ນແຫຼະ. ມື້ນີ້ບ່າວຕຽງຕັດສິນໃຈມານີ້ກໍຕັ້ງໃຈມາຫາເລີຍລະພີ່ນ້ອງ ເພາະວ່າຄັນບໍ່ອີ່ຫຼີນີ້ບໍ່ຢາກອອກຈາກເຮືອນ. ແມ່ນ. ຊຸມື້ນີ້ ມັນກໍ ອອກຈາກເຮືອນປຶບ ມັນເວົ້າເລື່ອງເງິນລ້ານໄປໂລດ. ຊຸມື້ນີ້ຫາກໍພັດຈັກຊິຫາມາແຕ່ໃສ ກໍບໍ່ເປັນຫຍັງດອກເນາະ ອັນໃດກໍສູ້ເນາະ. ເອົາ ນົບອອນ FC ອີກດູ ໃຫ້ເພິ່ນ ຂໍໃຫ້ເພິ່ນຊ່ອຍເຮົາອີກດູ. ຂໍໃຫ້ພໍ່ໆແມ່ໆ FC ຊ່ວຍຫຼານແດ່ເດີ ຫຼານກໍຢາກດີໄວໆ ຢາກໄປໂຮງຮຽນພ້ອມໝູ່ ຢາກໃຫ້ຊ່ວຍຫຼານໃຫ້ດີໄວໆ. ຄິດຮອດໂຮງຮຽນແລ້ວບໍ່ລູກ? ຄິດຮອດ. ຄິດຮອດແຮງລະ. ໂດຍ. ເອົາ ຈັ່ງໃດກໍຄືພໍ່ແມ່ຄືຊິບໍ່ຖິ້ມບໍ່ປະລູກດອກເດີ. ໂດຍ. ເພິ່ນກໍຄືຊິຊ່ອຍລູກຫັ້ນແຫຼະ. ກໍເຫັນໃຈເນາະ ເຫັນໃຈ. ຈັກແຂນແດດ. ໄປແມ່ລູກ ເຂົ້າແມ່ລູກ. ນຳໄປນະ ໂຮມ. ເຫັນພໍ່ຢູ່ບໍ່? ອັນນີ້ ຢູ່ນີ້ກໍໄດ້. ເອົາ ພີ່ນ້ອງເອີຍ ກໍໄດ້ມາຫຼິ້ນມາຫົວນຳ. ຫຍັບຂຶ້ນໜ້ອຍໜຶ່ງພໍ່. ຫຶ? ມັນບໍ່ເຫັນຫົວອີ່ພໍ່. ເອີ ຫຍັບຂຶ້ນອີກກໍໄດ້. ກ້ອງໜຶ່ງບໍ່ເຫັນຫົວອີ່ພໍ່. ໄດ້ບໍ່? ໃຫ້ທຸງໄຊເປັນຕາກ້ອງ. ກະມື້ນີ້ກໍມາຢາມລູກສາວເທື່ອໜຶ່ງເນາະ ກະຫຼາຍໆຄົນກໍຢາກໃຫ້ມາຢ້ຽມມາຢາມເນາະ ກະມື້ນີ້ກໍຖືວ່າມາຢ້ຽມຕາມ FC ພໍ່ແມ່ FC ໄດ້ໃຫ້ພໍ່ຕຽງມາເນາະ. ອັນນີ້ກໍຄືຊື້ມະຂາມນີ້ມາໃຫ້ເພິ່ນກະຖົງໜຶ່ງແລ້ວເນາະ. ດຽວພໍ່ຕຽງເອົາເງິນໄວ້ໃຫ້ໃຊ້ອີກເດີ. ແຕ່ສັນຍາວ່າຕ້ອງໝັ່ນເຮັດຄລິບລົງໄດ໋. ຄັນບໍ່ໝັ່ນເຮັດຄລິບລົງ ພໍ່ຕຽງບໍ່ໃຫ້ໄດ້ເດີ. ພໍ່ຕຽງໃຫ້ 200,000 ເອົາໄວ້ຊື້ກິນເດີ. ແຕ່ວ່າເຈົ້າຕ້ອງໝັ່ນເຮັດຄລິບລົງເດີລູກເດີ. ນີ້ເອົາໄວ້ໃຫ້ເພິ່ນຊື້ຢູ່ຊື້ກິນ. ອັນນີ້ເງິນພໍ່ຕຽງເອົາໄວ້ໃຫ້ລູກຊື້ກິນເນາະ. ເອົາ. ຈ້າ. ແຕ່ຕ້ອງໝັ່ນເຮັດຄລິບຕອນເຊົ້າ ສວຍແລງ ມື້ໜຶ່ງສາມຄລິບ ໃຫ້ພໍ່ແມ່ FC ມາລົມກັບ FC ເດີ ໃຫ້ຂະຫຍັນ ຂະຫຍັນແດ່. ມັນຕິດຂັດບ່ອນໃດບໍ່ໃນການເຮັດຄລິບ? ມັນຍາກບ່ອນໃດບໍ່? ມັນບໍ່ຍາກບໍ່? ຍາກແຕ່ຫາຍອດວິວຊ່ວງຕົ້ນນະ. ມັນຍາກຕົວໃດ? ຍາກຫາຍອດວິວ ຄືອ້າຍສົມໄຊເວົ້າບໍ່? ຫາຍອດວິວຊ່ວງຕົ້ນເດ້ຊະ. ເຮັດໄດ້ຢູ່ເນາະ ໄດ້ຢູ່ເນາະ. ມື້ໜຶ່ງສອງສາມຄລິບ ຖ່າຍລົງເດີລູກເດີ. ມື້ນີ້ກໍກິນເຂົ້າຕອນເອື້ອຍເຮັດກິນກໍຖ່າຍໄດ້. ຕອນເອື້ອຍເຮັດກິນກໍຖ່າຍໂຕເອື້ອຍເຮັດກິນຫັ້ນ. ຖ່າຍ. ຖ່າຍຕອນເອື້ອຍເຮັດກິນ ຖ່າຍຕອນເອົາເຂົ້າໃຫ້ແມ່ກິນກໍໄດ້. ລົມກັບອີ່ແມ່ ແຊບບໍ່ອີ່ແມ່? ໃຫ້ເພິ່ນໄດ້ເຫັນອ້າຍເອື້ອຍນ້ອງເຮົາ. ໃຫ້ເອື້ອຍຖ່າຍໃຫ້. ປ້ອນເຂົ້າແມ່ເປັນບໍ່? ເນາະ ກະ ປ້ອນເຂົ້າອີ່ພໍ່ແມ່ FC ບ່າວຕຽງຄຳນາກາຍ ກໍຂໍໃຫ້ໄປສະໜັບສະໜູນນ້ອງທິແດ່ເນາະ ກໍຄືຕ້ອງເບິ່ງໂຄສະນາຢູ່ໃນຊ່ອງຂອງນ້ອງທິແດ່ ກໍຝາກແຊແຫຼະ ຝາກແຊ ຝາກເບິ່ງຄລິບຂອງເພິ່ນ ເພື່ອແຕ່ລະເດືອນຊິໄດ້ເງິນແບບຊີ້ແຫຼະມາໃຫ້ເດີ. ກໍເປັນເງິນທຶນການສຶກສາຂອງລູກຕໍ່ໄປ ຖ້າວ່າລູກໝັ້ນ ລູກເຮັດລົງ ມັນກໍຊິເປັນທຶນມາຊ່ວຍໃນການສຶກສາຂອງເຈົ້າ. ອັນນີ້ເງິນກຳລັງໃຈໃນການເຮັດຄລິບຂອງເຈົ້າ ໄດ້ຈາກເຈົ້າເຮັດ. ອັນນີ້ຄືແຮງຂອງເຈົ້າເອງເດີ ໂຕນີ້ ເຫື່ອແຮງຂອງເຈົ້າເອງເຮັດໄດ້. ບ່າວຕຽງກໍເປັນຄົນທີ່ຄອຍຊັບພອດ ສະໜັບສະໜູນ ແລ້ວກໍປຸກລະດົມແນວຄິດຈິດໃຈ. ບໍ່ມີຫຍັງກໍໃຫ້ເຮັດ ເຮັດຄລິບ ເຮັດລົງຫຼາຍເທົ່າໃດແຮ່ງດີ. ຖ້າວ່າມີຄລິບຫຼາຍໆ ແລ້ວດຽວຊິສອນຕັ້ງເວລາໃຫ້ ວ່າໃນມື້ນີ້ເຮົາເຮັດຄລິບ ໜຶ່ງ ສອງ ສາມ ສີ່ ຫ້າ ແລ້ວເຮົາຊິໂພສຕອນຈັກໂມງ ດຽວບ່າວຕຽງສອນໃຫ້ເນາະ. ສະຫຼາດ ພີ່ນ້ອງຜູ້ນີ້ສະຫຼາດຢູ່ ສອນ ຄືສອນເທື່ອດຽວຮູ້ເລື່ອງຫັ້ນນະ ບອກຫຍັງກະ ຄືບອກເທື່ອດຽວນີ້ຈື່ໄດ້ ເຮັດເປັນ. ນີ້ຈຸດດີຂອງນ້ອງທິ. ດຽວຊິສອນເພິ່ນໜ້ອຍໜຶ່ງນະ ນ້ອງລູກເນາະ ຕັ້ງໃຈເຮັດເນາະ. ໂດຍ. ສັນຍາວ່າຕ້ອງຕັ້ງໃຈເຮັດເດ້ນີ້ ມີເງິນເດືອນເປັນຂອງຕົວເອງແລ້ວເດ້ນີ້. ເອົ້າ 200,000 ແລ້ວເດືອນນີ້ ດີໃຈບໍ່? ດີໃຈ. ຕົວເອງເຮັດເອງເດ້ຫັ້ນເດ້ ເງິນຂອງຕົວເອງເດ້ ເດີ ເງິນຈາກຍອດເບິ່ງຂອງ FC ເດີ. ເຮັດຫຍັງເລີຍ? ເອົາ ດຽວມື້ນີ້ເຮົາມາສອນນ້ອງທິລົງຄລິບແບບ ບາງເທື່ອລະເພິ່ນລົງອັນລຽນໆດຽວເລີຍແມ່ນບໍ່? ບໍ່ຮູ້ຕັ້ງເວລາແມ່ນບໍ່ລູກ? ເອົາ ເຂົ້າເຟສ ແລ້ວເລືອກ ສົມມຸດວ່າຕັ້ງເວລາໂຕນີ້ລົງຕອນແລງ 5 ໂມງ ຂຽນຫົວຂໍ້ກ່ອນ. ຂຽນເອງບໍ່ຫົວຂໍ້ແຕ່ລະເທື່ອຫະ? ບາງເທື່ອກໍຂຽນເອງ ບາງເທື່ອກໍໃຫ້ເອື້ອຍຂຽນໃຫ້. ແລ້ວບອກເອື້ອຍ ເອື້ອຍຂຽນໃຫ້. ເອົາ ຂຽນດູໂຕນີ້ ດີໃຈຫຼາຍ. ຄິດເອງ ຄິດເອງ ລືມ. ດຽວໃຫ້ເພິ່ນຄິດເອງ. ຂຽນເປັນຢູ່ບໍ່? ເປັນຢູ່ບໍ່? ເຮັດບາດນີ້ ເປັນຢູ່ບໍ່ນໍ? ດຽວສອນເພິ່ນ ໃຫ້ເພິ່ນຮູ້ເຮັດຕັ້ງເວລາພີ່ນ້ອງ. ຄືຖ່າຍຄລິບໄວ້ຫຼາຍໆ ແຕ່ວ່າເຮົາຕັ້ງເວລາລົງ ເຮົາບໍ່ລົງບາດດຽວນະ ເຂົ້າໃຈບໍ່? 2 ຊົ່ວໂມງໃຫ້ລົງຄລິບໜຶ່ງ. ໃສ ຄົບແລ້ວ? ຍັງ. ຍັງ. ເອົາ ຂຽນ ຂຽນ ຄົນເກັ່ງຕ້ອງຂຽນເອງ. ໂອ້ໂຫ ຕົກເທື່ອແລ້ວ. ຕົກຢູ່ ແຕ່ວ່າມັນກໍບໍ່ແຮງ. ຕົກເລີຍ. ໂອ້ຍ ຂຽນຜິດ. ຜິດຕົວໃດ? ນີ້ ບໍ່ໄດ້ຂຽນນີ້. ຮະ? ເດ້ຊັ້ນນະ ເລື່ອນເອົາ. ໂອ້ຍ ເອົາ ເອົາ ຊອກມັນເປັນເລີເດ້. ມັນຢາກເລີ ແລ້ວບໍ່ຢາກເປັນແລ້ວ ໂທລະສັບກໍໄດ້ ມາເຮັດຄລິບ ມາເຮັດຄລິບແລ້ວບໍ່ຢາກໄດ້ແລ້ວ ສັບນີ້ນະ ໄປດາວເອົາເນາະ ດາວເອົາເນາະ ຈ່າຍແຕ່ລະເດືອນ ແຕ່ສັນຍາວ່າຕ້ອງເຮັດຄລິບ ດຽວຊິດາວໃຫ້ ເອົາບໍ່? ໂຕ 5 ລ້ານພຸ້ນແຫຼະຈັ່ງເປັນໃຊ້ 5-6 ລ້ານ 5-8 ລ້ານເນາະ ໃສ່ໂທລະສັບເນາະ. ຄັນໄອໂຟນນີ້ຊື້ມາແລ້ວປະໄວ້ດົນໆ ບໍ່ໄດ້ໃຊ້ແລ້ວຂາຍອອກໄດ້ໄອໂຟນ. ແລ້ວ ເສັດລະ ຖັດໄປບາດນີ້ ຖັດໄປ ດຽວເດີ ດຽວ ເບິ່ງ ໄມ້ ເອົ້າ ຖັດໄປ. ດຽວບໍ່ແຊ່ ຄັນແຊ່ເລີຍແລ້ວມັນໂພດເລີຍ. ຄັນລູກຊິຕັ້ງເວລາ ລູກເລື່ອນເບິ່ງ ຫາຄຳວ່າກຳນົດເວລາ ໃສ ເຫັນບໍ່ ກຳນົດເວລາ. ອັນນີ້ ໄປ ເບິ່ງເດີ ເບິ່ງຫາໂຕກຳນົດເວລາເດີ. ສົມມຸດ ນີ້ເດ ນີ້ເດ ນີ້ ເຫັນບໍ່? ຕົວເລືອກການກຳນົດເວລາ ເຫັນບໍ່? ຕົວທີສອງນະ ຕິກເຂົ້າໄປ. ເຫັນບໍ່? ຕົວທີສອງມັນຂຽນ ຕົວທີໜຶ່ງມັນຂຽນວ່າຈັ່ງໃດ? ໂພສເລີຍ. ແລ້ວຕົວທີສອງ ກຳນົດເວລາ ຕົວທີສອງນີ້ ເຫັນບໍ່? ວັນທີ ເລືອກວັນທີ ມື້ນີ້ວັນທີ 6 ເນາະ ລູກກໍເລືອກວັນທີ 6. ຖັດໄປ ຖືກແລ້ວ ອັນນີ້ ຕົກລົງ. ບັດນີ້ເລືອກເວລາ ບັດນີ້ເຮົາຊິໃຫ້ມັນລົງຕອນໃດ? ສົມມຸດວ່າຕອນ 5 ໂມງກັບ 17 ໂມງ ຕົວ 17 ໂມງ ອັນນີ້ຄື 5 ໂມງເຄິ່ງແມ່ນບໍ່? ເຮົາເອົາ 5 ໂມງຕົງ ເຫັນບໍ່? ເບິ່ງໂມງນີ້ 17 ໂມງ 00 ແລ້ວກໍຕົກລົງ ນີ້ 5 ໂມງຈັບ ແລ້ວກໍບັນທຶກ ຢ່າລືມບັນທຶກໃດ໋ ຕ້ອງບັນທຶກ ປຶບ ກຳນົດເວລາບັດນີ້ ໂອເຄ ນັ້ນ ແລ້ວມັນຊິອັບໂຫຼດໄວ້ ແລ້ວຮອດ 5 ໂມງແລ້ວມັນຊິລົງເອງ. ໂດຍ. ເອົາອີກບັດນີ້ ເອົາອີກຄລິບໜຶ່ງ ເອົາອີກ. ດຽວສອນເພິ່ນອີກກ່ອນພີ່ນ້ອງ ສອນອີກກ່ອນ. ມັນຄົດແມ່ນບໍ່? ເກົ່າລະກົດລະນ້ອຍກວ່ານີ້ໄດ໋ ວາງຢູ່ພີ້ໄດ໋ ນີ້ ຄືຢູ່ ມັນກົງເລີຍນະນີ້ນະ. ເກົ່າບໍ່ເຫັນຄໍ. ອັນນີ້ຢາກໃຫ້ທຸກຄົນສະແດງຄວາມຄິດເຫັນນຳກັນວ່າຄວນຈະເຮັດແນວໃດເນາະ. ໂຕນີ້ນີ້ມີແຕ່ບ່າວຕຽງຄິດ ຄວາມຄິດຜູ້ດຽວຊື່ໆດອກວ່າ ຖ້າເປັນໄປໄດ້ກະຢາກໄປໃຫ້ແພດເພິ່ນເຊັກເບິ່ງຄືນໃຫ້ອີກວ່າມັນມີວິທີການຮັກສາແນວໃດເນາະ. ແຕ່ວ່າເລື່ອງແພດເພິ່ນເວົ້ານີ້ ກະຄືຜ່າກະດູກເນາະ ເພິ່ນເຄີຍເຮັດໃນລັກສະນະນີ້ ເປັນແນວນີ້ໝົດ ຂອງອັນວັນນະໂລກກະດູກ. ຖ້າວ່າເຮົາຮັກສາບໍ່ທັນແຕ່ເບື້ອງຕົ້ນຫັ້ນນະ ມັນມາທຳລາຍກະດູກແບບຊີ້ແຫຼະ. ເຮົາຄິດວ່າກະດູກນີ້ຍັງແຂງຢູ່ ຍັງບໍ່ທັນໄດ້ອັນຖືກທຳລາຍຫຼາຍ ແຕ່ວ່າມັນໄປເຮັດໃຫ້ພວກໄຂຂໍ້ຫຍັງມາຫັ້ນນະ. ອັນນີ້ກໍຖ້າຜູ້ໃດທີ່ເຄີຍພົບເຄີຍເຫັນແບບຊີ້ ກໍລອງຄອມເມັນໃຫ້ກັບພວກເຮົາຕື່ມເບິ່ງອີກເນາະ ພີ່ນ້ອງເນາະ. ດຽວພໍ່ຕຽງຖາມນີ້ ຢ້ານບໍ່ລູກ ຖ້າວ່າເພິ່ນຊິຜ່າ? ຢ້ານ. ຢ້ານບໍ່? ແຕ່ຄັນເພິ່ນເວົ້າຜ່າອີ່ຫຼີເດ ໃຫ້ມັນຊື່ ລູກຊິເຮັດແນວໃດ? ຊິສູ້ບໍ່? ຄັນບໍ່ຊັ້ນແຫຼະ ມັນຊິເປັນແນວນີ້ເລີຍຫັ້ນນະ. ຄັນບໍ່ຜ່າມັນກໍຊິເປັນລັກສະນະນີ້ພີ່ນ້ອງ. ແຕ່ແນວໃດກໍອົດເອົາເດີລູກເດີ ເດີ ເພິ່ນຄືຊິເຮັດໃຫ້ເຮົາດີຫັ້ນແຫຼະ. ຢ້ານແຮງບໍ່? ຢ້ານຜ່າລະມັນບໍ່ດີ. ເຮົາໄປຖາມແພດກ່ອນເນາະ ແພດໃຫຍ່ເພິ່ນມີຄຳຄິດຄຳເຫັນກັບເຮົາ ມັນກໍຕ້ອງດີຫັ້ນແຫຼະລູກ. ຫຼາຍຄົນກໍດີ ກໍເປັນແນວນີ້ຫຼາຍຄົນກໍດີ ແຕ່ເຮົາຕ້ອງມີກຳລັງໃຈດີໆເດີ ເຂັ້ມແຂງເດີ ຜ່ານມັນໄປໃຫ້ໄດ້ເດີ. ໂຕນີ້ນີ້ດີແລ້ວ ແລ້ວກະດີເບິດລະບັດນີ້ ກໍບໍ່ມີຫຍັງມາເຮັດໃຫ້ເຈົ້າໄດ້ລະ. ມັນເປັນກຳເກົ່າລູກ ມັນເປັນກຳເກົ່າທີ່ເຮົາເຄີຍເຮັດອີ່ຫຍັງມາຫຼາຍໆຢ່າງ ມັນຜ່ານໂຕນີ້ໄປແລ້ວກະດີເລີຍ. ເຈົ້າໂຊກດີແລ້ວ ທີ່ເຈົ້າຍັງໄດ້ແຂງແຮງມາສ່ຳນີ້ ຈາກພໍ່ແມ່ FC. ຈັ່ງໃດກໍສູ້ອີກບາດໜຶ່ງເນາະ ສູ້ອີກບາດໜຶ່ງ ເຂັ້ມແຂງອີກ ເພື່ອໄດ້ກັບ ກັບມາ. ມັນຢູ່ທີ່ກຳລັງໃຈຂອງລູກເອງເດີ. ລູກເຂັ້ມແຂງແລ້ວມັນກະດີ ມັນກະຜ່ານ ບໍ່ເປັນຫຍັງດອກ. ເພິ່ນຊ່ອຍ ເພິ່ນຊ່ອຍເຮົາ. ຄິດວ່າຢ້ານຜ່າແລ້ວມັນຊິບໍ່ດີ. ຢ້ານກະດູກມັນບໍ່ດີນະ. ເພິ່ນໄປກວດແລ້ວເພິ່ນກະຊິຮູ້ວ່າຜ່າໄດ້ ຫຼື ຜ່າບໍ່ໄດ້. ຖ້າຜ່າບໍ່ໄດ້ເພິ່ນກະບໍ່ຜ່າເນາະ. ຟັງເພິ່ນເວົ້າແລ້ວເຮົາຈັ່ງມາຕັດສິນໃຈກ່ອນເນາະ. ບໍ່ຟ້າວຄິດຫຍັງຫຼາຍເດີ ມັນຍັງບໍ່ຮອດມື້ເດີ. ເຮົາກິນຢາໃຫ້ມັນຄົບເປັນປີພຸ້ນລູກ. ຍັງອີກປີໜຶ່ງ. ຈັກເດືອນແລ້ວເກາະ ແຕ່ກິນຢາມັນ? 4 ເດືອນແລ້ວເນາະ. 4 ເດືອນນະ ຍັງ 8 ເດືອນ. 8 ເດືອນ. ຍັງ 8 ເດືອນ. ລູກກໍຍັງໄດ້ເຂົ້າໂຮງຮຽນອີກ. ເດືອນໜຶ່ງ. ແມ່ນ. ເດືອນໜຶ່ງ. ກໍພໍດີ ກິນຢາວັນທີ 8 ກິນຢາ. ກໍສະແດງວ່າ ເດືອນໜຶ່ງທີ່ໜ້າ ວັນທີ 8. ພໍດີປິດພັກຮຽນ ພັກຮຽນໜຶ່ງ. ພໍດີປິດພັກຮຽນ. ແນວໃດລູກກໍຕ້ອງໄດ້ໄປໂຮງຮຽນກ່ອນເນາະ. ອົດທົນນະລູກເດີ ອົດທົນ ຕ້ອງດີ ຕ້ອງດີລູກ ຕ້ອງດີ ມັນຕ້ອງດີ. ມື້ນີ້ຮ້ອງໃຫ້ຟັງໜ່ອຍເດີ ຈັກເພງໜຶ່ງເດີ. ໂດຍ. ເອົາເພງຫຍັງ? ຫອບຝັນຂ້າມໂຂງ. ຫອບຝັນຂ້າມໂຂງເນາະ. ໂດຍ. FC ທິດາລາວບໍ? ໂດຍ. ເທື່ອໜ້າຢາກເຫັນລາວບໍ? ຢາກເຫັນ. ຢາກເຫັນແທ້ໆບໍ? ຢາກເຫັນ. ຄັນໄດ້ເຫັນແລ້ວຊິຮ້ອງເພງນຳລາວບໍ? ເອີ ບັດລາວມາເທື່ອໜ້າ ລາວມາເທື່ອໜ້າ ຂ້ອຍຊິໃຫ້ເຈົ້າໄປຫາລາວເດີ. ລາວຊິມາຫາຂ້ອຍຢູ່ນາກາຍ ໄປບໍ? ໄປ. ໃຫ້ອີ່ໂພຂີ່ລົດຈັກໄປສົ່ງເລີຍເນາະ. ຂ້ອຍກໍບໍ່ກ້າເອີຍ ຮ້ອງນຳລາວ ລາວກໍສຽງດີ. ເອົ້າ ກໍຊິເປັນຫຍັງ ສຽງດີບໍ່ສຽງດີ ກໍແນວ FC ເຮົາ FC ລາວ. ເຈົ້າເຫັນບໍ່ຄລິບຂ້ອຍໄປນຳລາວ? ເຫັນ. ເຈົ້າຢາກໄປບໍ່? ໄປ. ຢາກຖ່າຍຮູບນຳລາວບໍ່? ມາເທື່ອໜ້າລະໄປເດີ. ແລ້ວກໍຂໍຮ້ອງເພງຄູ່ກັບລາວ ຊິເປັນຫຍັງ? ຄົນເຮົາກະ ຄັນເຮົາຊ້ອມແລ້ວມັນກະໄດ້. ຄົນໄທ ຄົນລາວ ຄົນລາວ ຄົນສະຫວັນນະເຂດນີ້. ເອີ ແລ້ວອາຈານພູສີວິໄລເອົາເພິ່ນໄປຢູ່ນຳແຕ່ນ້ອຍ. ເອີ ເຈົ້າກໍຝຶກຮ້ອງ ບັດອາຈານພູສີວິໄລມາ ແລ້ວເຈົ້າກະ ຂ້ອຍກໍຢາກຮ້ອງເພງ ວ່າຊິສອນຂ້ອຍແດ່ ວ່າຊີ້. ແລ້ວລາວກໍບອກໃຫ້ວ່າ ເຈົ້າຕ້ອງໄດ້ເຮັດໂຕນີ້ ລູກຄໍແບບຊີ້. ລາວເກັ່ງເດ້ ລາວຊິບອກ ມັນມີອາຈານສອນເດ້. ເພິ່ນເອີ້ນພໍ່ຄູ ເດີ ຢູ່ນ້ຳເຢັນຢູ່ເທິງພຸ້ນ. ສາມ ສອງ ໜຶ່ງ ຢຸດ ຢຸດ ຢຸດຫຍັງອີກ? ເຈົ້າເວົ້າໃໝ່. ເວົ້າແນວໃດ? ເວົ້າຄືໃດຂ້ອຍລືມລະ. ສະບາຍດີ ມື້ນີ້ນ້ອງທິດາຊິມາຮ້ອງເພງໃຫ້ພໍ່ແມ່ພີ່ນ້ອງຟັງ ຜົນງານເພງ ຫອບຝັນຂ້າມໂຂງ ຂອງເອື້ອຍທິດາລາວ ສີວິໄລ. ເຊີນພໍ່ແມ່ພີ່ນ້ອງຮັບຊົມ ແລະ ຮັບຟັງໄດ້. ເອົາຕາມຕົວເອງຈື່ ເອົາ ຕົວເອງເວົ້າແນວໃດລະເວົ້າໂລດ. ເອົາ ໜຶ່ງ ສອງ ສາມ. ສະບາຍດີ FC ທຸກຄົນ ຫຼານຊິມາຮ້ອງເພງຫອບຝັນຂ້າມໂຂງໃຫ້ທຸກຄົນຟັງ. ເພງນ້ອງທິດາລາວ ສີວິໄລ ເຊີນທຸກຄົນຮັບຊົມ ແລະ ຮັບຟັງໄດ້ເລີຍ. ເດັກສາວບ້ານນອກ ທໍ້ເຫຼືອຊີວິດ ອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ. ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່ ຫຍິບດິນໃສ່ຫົວແລ້ວກ້າວຕໍ່ ຜ່ານ ຕມ ປົບມືອາໄລ ຍາກເຢັນແສນເຂັນ ຊີວິດລຳເພັນຄົນພະເນຈອນ ສູ່ກຸງເທບມະຫານະຄອນ ເວທີສູ້ຢູ່ກາງເມືອງໄທ. ສາວລາວຕົວນ້ອຍ ຕາພ້າຕາພອຍ ຈາກບ້ານມາໄກ ຫວັງແຄ່ເງິນສັກກ້ອນກັບໄປ ໃຫ້ຄົນທາງບ້ານຢູ່ດີກິນດີ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ເຕີມຫວັງໃຫ້ແມ່ພໍ່ເພິ່ນພໍໄດ້ຂີ່ ເໜື່ອຍຍາກບໍ່ທໍ້ ເພື່ອວັນ ຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍດ່າຊ້ຳຍ່ຳຢີ ແຕ່ຍັງເປັນລູກຈ້າງທີ່ດີ ເພື່ອລໍຮອບຝັນຄືນເມືອບ້ານເຮົາ. ແຮງໆ. ສາວລາວຄົນນີ້ຈະສູ້ພັກດີ ເພື່ອຄົນຂ້າງຫຼັງ ລຳບາກສ່ຳໃດກໍຕາມຊ່າງ ທຸກສິ່ງທີ່ຫວັງຕ້ອງບໍ່ສູນເປົ່າ ຫາກຄືຝັນໄວ້ ບໍ່ດົນຄົງໄດ້ຄືນເມືອບ້ານເຮົາ ບອກກັບໃຈສູ້ເດີສາວລາວ ໃຫ້ສົມຮອບເອົາຝັນຂ້າມໂຂງມາ. ເອີ ຕົບມື ຕົບມື. ເອົາ ຄວາມຝັນເລີຍບໍ່? ຢາກໄປຫາ ຢາກໄປເຈີໄອດອລເອື້ອຍທິດາລາວ. ໂດຍ ຢາກໄປເຈີ. ຢາກເຮັດຫຍັງອີກ? ຢາກຮ້ອງເພງນຳລາວ. ຢາກຮ້ອງເພງນຳລາວ. ໂດຍ. ເອີ ໄດ້ຮ້ອງແທ້ໆແຫຼະ. ເອີ.